ສະບາຍດີເນາະ, ມື້ນີ້ຂ້າພະເຈົ້າກັບມາສອນພາສາຈີນໃຫ້ບັນດານັກຮຽນ ຫຼືວ່ານັກສຶກສາທີ່ກຳລັງຮຽນພາສາຈີນເນາະ. ຄືຄລິບວິດີໂອໂຕນີ້ ເຮົາຈະເອົາຄຳສັບມາແຕ່ງເປັນປະໂຫຍກເນາະ. ເຮົາຈະມີຄຳສັບໜຶ່ງຮອດຫ້າ, ຫຼັງຈາກນັ້ນເຮົາພາວິທີອ່ານເນາະ, ວິທີອ່ານ ແລະ ເຮົາຈະອ່ານແຕ່ລະຄຳສັບ, ຫຼັງຈາກນັ້ນເຮົາຈະອ່ານປະໂຫຍກໃຫ້ ແລະ ເຮົາຈະແປໃຫ້ເນາະ. ຕໍ່ຈາກນີ້ມາ ພວກເຮົາເຂົ້າມາຮຽນເລີຍເນາະ. ໂອເຄ ຄືທີໜຶ່ງໂຕນີ້ 造句 造句 ແຕ່ງປະໂຫຍກທີສີ່ ແຕ່ງປະໂຫຍກ ແປວ່າແຕ່ງປະໂຫຍກເນາະ. ໂຕທີສີ່ນີ້ໝາຍຄວາມວ່າເປັນຄລິບວິດີໂອທີສີ່ ແລະ ໜຶ່ງ 什麼 什麼 ແປວ່າຫຍັງ 什麼 什麼 ຫຍັງ 哪國人 哪國人 ແປວ່າຄົນປະເທດໃດ 哪國人 ຄົນປະເທດໃດ 說 說 ແປວ່າເວົ້າ ເວົ້າ 老撾語 老撾語 ແປວ່າພາສາລາວ 老撾語 ແປວ່າພາສາລາວ 還是 還是 ແປວ່າຫຼື ຫຼື 還是 ແປວ່າຫຼື. ໂອເຄ ຕໍ່ຈາກນີ້ເຮົາຈະມາອ່ານປະໂຫຍກ ແລະ ແປໃຫ້ພວກນ້ອງຟັງເນາະ. ຄືປະໂຫຍກທີໜຶ່ງໂຕນີ້ 什麼 什麼 ຄຳສັບ 什麼. ໂອເຄ ປະໂຫຍກທີໜຶ່ງ 爸爸說什麼 爸爸說什麼. ໂອເຄ ແປວ່າພໍ່ເວົ້າຫຍັງ 爸爸說什麼. ຕົວທີສອງນີ້ ຄຳສັບທີສອງນີ້ 哪國人 哪國人 ຄົນປະເທດໃດ 你媽媽是哪國人 你媽媽是哪國人 ແມ່ເຈົ້າແມ່ນຄົນປະເທດໃດ. ຕົວທີສາມນີ້ 說 說 他不會說漢語嗎 他不會說漢語嗎. ໂອເຄ 他不 ຂໍໂທດເນາະ ໂຕນີ້ເຮົາລືມຂຽນພິນຍິນໂຕໜຶ່ງຢູ່ນີ້ ໂຕໜຶ່ງວ່າ 不 不 ແຕ່ 他不是 他不會說漢語嗎 ຍັງຄຳສັບພິນຍິນໂຕໜຶ່ງເນາະ ຢູ່ນີ້ເນາະ. ລາວ ຫຼືວ່າລາວຜູ້ຊາຍເວົ້າພາສາຈີນເປັນບໍ່ 他會說漢語嗎 ລາວຜູ້ຊາຍເວົ້າພາສາຈີນເປັນບໍ່. ໂອເຄ ຕົວທີສີ່ນີ້ 老撾語 老撾語 ແປວ່າພາສາລາວ. 哥哥也會說老撾語 哥哥也會說老撾語 ອ້າຍກໍເວົ້າພາສາລາວເປັນ ອ້າຍກໍເວົ້າພາສາລາວເປັນ. 還是 ຕົວທີຫ້າເນາະ 還是 還是 ແປວ່າຫຼື. 你喜歡看電視還是 還是看電影 你喜歡看電視還是 還是看電影 ແປວ່າເຈົ້າມັກເບິ່ງທີວີ ຫຼືວ່າເບິ່ງໜັງ ຮູບໜັງ ຫຼືວ່າຮູບເງົາເນາະ ຈະມີຄວາມໝາຍດຽວກັນ. ແລະ ໂຕນີ້ອະທິບາຍໜ້ອຍໜຶ່ງເນາະ 還是. ໂອເຄ ພໍດີເຮົາໄປວຽກມາໜ້ອຍໜຶ່ງເນາະ ແລະ 還是 ອະທິບາຍໜ້ອຍໜຶ່ງ 還是 還是 ໂຕນີ້ 是 是 ໂຕນີ້ສຽງເບົາເດີ ສຽງເບົາ ແລະ ອອກສຽງຄ່ອຍໆ 還是 還是 ແບບນີ້ເນາະ ຈຶ່ງຖືກເນາະ. ຄັນວ່າ 還是 還是 ແບບນີ້ບໍ່ຖືກເນາະ ເພາະວ່າໂຕນີ້ຈະເປັນສຽງເບົາເນາະ. ແລະ ເຮົາກໍມາອະທິບາຍໂຕນີ້ໜ້ອຍໜຶ່ງ ຄື 老撾語 老 ໂຕນີ້ 聲調 聲調 ຄືໂຕຢູ່ ໝາຍຢູ່ເທິງນີ້ ໂຕນີ້ທຳມະດາຂຽນຂຶ້ນ ປິ່ນຂຶ້ນເນາະ. ແ ຕ່ເຮົາຂຽນປີ້ນລົງ ເພາະວ່າເຮົາໃຊ້ຄອມພິວເຕີໂຕນີ້ຂຽນມັນບໍ່ຖືກເນາະ. ທຳມະດາມັນປີ້ນຂຶ້ນເນາະ ເລົາວົວຢູ ແບບນີ້ເນາະ. ໂອເຄ ດຽວນີ້ພວກເຮົາກັບມາທວນຄືນຄຳສັບອີກເທື່ອໜຶ່ງເນາະ. ທວນຄືນໂຕນີ້ເຮົາຈະເວົ້າໄວໜ້ອຍໜຶ່ງເນາະ. ໂອເຄ ຕົວທີໜຶ່ງນີ້ 什么 什么 ແປວ່າຫຍັງ. 哪国人 哪国人 ແປວ່າຄົນປະເທດໃດ. 哪国人 ຄົນປະເທດໃດ. 说 说 ແປວ່າເວົ້າ. 老挝语 老挝语 ແປວ່າພາສາລາວ. 还是 还是 ແປວ່າຫຼື. ໂອເຄ ປະໂຫຍກທີໜຶ່ງ 爸爸说什么 爸爸说什么 ພໍ່ເວົ້າຫຍັງ. ປະໂຫຍກທີສອງ 你妈妈是哪国人 你妈妈是哪国人 ແມ່ເຈົ້າແມ່ນຄົນປະເທດໃດ. ແມ່ເຈົ້າແມ່ນຄົນປະເທດໃດ. 他不会说汉语吗 他不会说汉语吗 ລາວຜູ້ຊາຍເວົ້າພາສາຈີນເປັນບໍ່? 哥哥也会说老挝语 哥哥也会说老挝语 ອ້າຍກໍເວົ້າພາສາລາວເປັນ. 还是 你喜欢看电视还是看电影 你喜欢看电视还是看电影 ເຈົ້າມັກເບິ່ງທີວີ ຫຼືວ່າໜັງ ຫຼືວ່າຮູບເງົາເນາະ. ໂຕນີ້ຈະມີຄວາມໝາຍດຽວກັນເນາະ. ໂອເຄ ຕໍ່ຈາກນີ້ພວກເຮົາຈະຮຽນພຽງແຄ່ນີ້ເດີ້. ຕໍ່ໄປຈະມີຄລິບວິດີໂອແຕ່ງປະໂຫຍກທີຫ້າເນາະ 造句. ໂອເຄ ຂໍຂອບໃຈເນາະ.